ມາພົບກັບໂປຣແກຣມໂຕະສະນຸກເກີ ປິດໄຟເພິ່ນວ່າ ເພິ່ນຢາກໄດ້ແຮງ. ເອົາເຂົ້າສູ່ໜ້າລະບົບ ໂຕນີ້ມັນຈະເຊື່ອມຕໍ່ກັບອາດູໂນເນາະ ອາດູໂນພວກດີເລໄຟ ມັນຈະເປັນໂຕນີ້ເນາະ ເປັນໂຕຄວບຄຸມໄຟໂຕນີ້ ເຂົ້າໄປ. ອັນນີ້ເຮົາຈະມີຢູ່ປະມານ 10 ໂຕະ ແລ້ວກະຂາຍໜ້າຮ້ານໂຕະໜຶ່ງ. ສ່ວນເບື້ອງຂວາມືນີ້ເປັນຂອງລາຍການ ລອງເພີ່ມລາຍການໜຶ່ງໂຕະໜຶ່ງເຂົ້າໄປ ເປີດໂຕະ ເປີດໂຕະເນາະ ຢືນຢັນການເປີດໂຕະ ດອກໄຟໂຕະໜຶ່ງຈະຮຸ່ງຂຶ້ນເນາະ. ໂອເຄ ແລ້ວດີເລໄຟນີ້ເນາະ ດີເລໄຟມັນຈະຂຶ້ນສີແດງເນາະ ການເປີດໂຕະ. ກໍລອງເພີ່ມອາຫານຂຶ້ນໄປຈັກ ເບິ່ງເວລາເຂົ້າເບິ່ງ ເຂົ້າຈັກໂມງ. ເວລາເຂົ້າຕອນ 11 ໂມງ ນີ້ຕາມນີ້ ວັນທີ 11 ເນາະ 3 ໂມງ ເອົາຕາມນີ້. ເພີ່ມອາຫານເບິ່ງ ໂຕະນີ້ສັ່ງອາຫານໄປ ສັ່ງປະເພດເບຍ ຄືໄຮນິເກັນ ປ໋ອງໜ້ອຍໄປ. ເອົາ ແລ້ວ ສ່ວນຂາຍໜ້າຮ້ານເດ້ ເບິ່ງສ່ວນຂາຍໜ້າຮ້ານເບິ່ງ. ເອົາ ເປີດຂາຍໜ້າຮ້ານ ຂາຍສົດ. ໂອເຄ ເອົາເພີ່ມລາຍການໄປ ການຈະບໍ່ຂຶ້ນ ເລືອກເປັນອາຫານປະເພດນ້ຳຕຸກໃຫຍ່ເພີ່ມເຂົ້າໄປ. ເວລາໄລ່ເງິນສະເພາະໂຕຂາຍສົດ ໜ້າຮ້ານຂາຍສົດ ກົດໄລ່ເງິນ. ເອົາ ໄລ່ໄປ ມັນຈະມີພິມບິນ. ເອົາບິນເອົາ ສັ່ງ ແລ້ວສັ່ງພິມບິນບາດນີ້. ເອົາ ບິນມັນຈະອອກມາ. ເອົາ ນີ້ບິນຂາຍໜ້າຮ້ານໂຕນີ້. ເອົາເບິ່ງບິນໂຕເຂົ້າຫຼິ້ນເບິ່ງ ມັນຈະມີຫຍັງແດ່ໃນບິນເຂົ້າຫຼິ້ນ. ເຂົ້າຫຼິ້ນຕອນນີ້ມັນຈະນັບເປັນນາທີ ຕອນນີ້ເປັນເວລາໄດ້ປະມານ 1 ນາທີແລ້ວ. ໄດ້ 1 ນາທີແລ້ວ ປິດເລີຍ. ເອົາ ໄລ່ເງິນເລີຍ ຈະເອົາຈຳນວນເງິນໄປຄູນກັບນາທີເນາະ. ໂຕະໜຶ່ງກໍຈະປິດໄຟລົງ. ເອົາ ສັ່ງປິ້ນ. ມັນກໍຈະມີລາຍການ ຄືລາຍການເຂົ້າຫຼິ້ນ ໂຕະທົ່ວໂຕະ ບໍ່ແມ່ນ VIP ຈະແມ່ນລາຄາ 13,000 ແຕ່ວ່າເຮົາສາມາດຕັ້ງເອງໄດ້. ຄືຕອນນີ້ 1 ນາທີມັນກໍເອົາມາສະເລ່ຍເປັນລາຄາຄື 217 ກີບ ໄລ່ອອກມາເປັນຈຳນວນເງິນ. ໂອເຄ ເບິ່ງລາຍງານເບິ່ງ ໂຕລາຍງານ ຊິມີລາຍງານນະ ປະເພດທັງໝົດ ຄົ້ນຫາທັງໝົດ. ຊິໂຊລາຍການອອກມາແຕ່ວັນທີ 1 ເດືອນ 11 ຫາວັນທີ 30 ເດືອນ 11 ອອກມາ ຈະຄົ້ນ ລອງປິ່ນສະເພາະແຕ່ລາຍງານ ສະເພາະເຈາະຈົງດູປະເພດ ຄືປະເພດເບຍເນາະ ກະ ຣີພອດອອກມາ ຣີພອດອອກໄປ ອິມພອດຂໍ້ມູນ ເບິ່ງຂໍ້ມູນມາ ເອົາ ເບິ່ງຍອດຂາຍ ກຳໄລ ຕົ້ນທຶນ. ໃນລາຍງານມັນຈະບອກຈຳນວນທີ່ໄດ້ຂາຍໄປ ແລ້ວກະຕົ້ນທຶນທີ່ໃຊ້ ແລ້ວກະລາຄາ ລວມເງິນ ແລ້ວກະຄິດໄລ່ກຳໄລອອກມາພ້ອມ. ສ່ຳນັ້ນແຫຼະ ໂປຣແກຣມບໍ່ມີຫຍັງດອກ.